ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ເປັນມື້ສັນວັນດີ ພັກກໍເລີຍຕື່ນແຕ່ເຊົ້າມາຮັບບັນຍາກາດ ແລ້ວກໍໄປຊ່ອຍວຽກອີ່ແມ່ເນາະ ເຮັດຮີດຄອງປະເພນີບຸນເຮັດທານໃຫ້ກັບຜູ້ທີ່ລ່ວງລັບ ຜູ້ທີ່ເສຍຊີວິດໄປແລ້ວ ໄດ້ກິນໄດ້ທານຕາມຮີດຕາມຄອງ. ແຕ່ລະປີພັກບໍ່ໄດ້ຢູ່ເນາະ ກໍຈະມີແຕ່ອີ່ແມ່ເປັນຄົນເຮັດເນາະ. ສ່ວນປີນີ້ຢູ່ບ້ານກໍເລີຍມາຊ່ອຍງານອີ່ແມ່ເນາະ ຊ່ອຍວຽກອີ່ແມ່ ແລ້ວກໍມາຖູເຮືອນ ກວາດເຮືອນ ເກັບ ຂ້າວຂອງ ຖູບ້ານໃຫ້ລະອຽດ. ຈາກນັ້ນກໍໄປປູສາດ ກຽມຈະຫ້າງພາເຂົ້າ ແລ້ວກໍກວາດເຮືອນກວາດຊານເນາະ. ເປັນມື້ບຸນກິນທານ ມື້ບຸນມື້ງານ ຮັບບຸນຮັບໂຊກຮັບລາບເນາະ. ຈາກນັ້ນອີ່ແມ່ກໍເອົາພາເຂົ້າມາຫ້າງໃສ່ບ່ອນສາດທີ່ພັກປູເລີຍ ແລ້ວກໍໃສ່ໃບຕອງ ໃສ່ພາເຂົ້າເນາະ ເປັນຮີດຄອງເກົ່າແກ່ດັ້ງເດີມເນາະ. ແລ້ວກໍຈະມີຫໍ່ເຂົ້າເນາະ ສ່ວນທີ່ເປັນຫໍ່ຕອງໃສ່ອາຫານຢູ່ຂ້າງໃນ ກໍຄືຈະເປັນອາຫານ ເຂົາເອີ້ນ ເຂົາຈະຮ້ອງວ່າຫໍ່ເຂົ້າ ບຸນຫໍ່ເຂົ້າເນາະ. ມັນຈະມີປາ ຫຼືວ່າເປັນຊີ້ນອາຫານຢູ່ໃນຊອງ. ຖ້າຜູ້ໃດໂຊກດີກໍຈະໄດ້ກິນອັນດີເນາະ, ຖ້າຜູ້ໃດໂຊກຮ້າຍອາດຈະໄດ້ກິນເກືອກໍເປັນໄປໄດ້ເນາະ. ແລ້ວກໍຈະມີໝາກໄມ້ ເຂົ້າຕົ້ມ ເຂົ້າໜົມ ເປັນຂອງຫວານ ກິນບຸນກິນທານເນາະ, ເປັນຊີ້ນໄກ່ ເປັນໝາກໄມ້ ຜົນລະໄມ້ທຸກຊະນິດເນາະ ເພື່ອເຮັດເປັນຮີດຄອງທານໃຫ້ກັບພໍ່ ແລ້ວກໍແມ່ເຖົ້າທີ່ເສຍຊີວິດໄປແລ້ວເນາະ ໄດ້ກິນໄດ້ທານ. ທຸກໆປີຈະໄດ້ເຮັດຕາມປະເພນີເດືອນ 9 ເດືອນ 10 ແລ້ວກໍເລີ່ມເຮັດແລ້ວເນາະ. ຈະມີສອງພາເຂົ້າ, ພາເຂົ້າໜຶ່ງຄືທານໃຫ້ພໍ່ທີ່ເສຍຊີວິດໄປແລ້ວ, ອີກພາໜຶ່ງກໍທານໃຫ້ແມ່ເຖົ້າເນາະ ເປັນແມ່ຂອງແມ່ພັກເອງ. ພັກບໍ່ເຄີຍເຮັດຮີດຄອງແບບນີ້ ກໍເລີຍອາສາສະໝັກເປັນຜູ້ຊ່ອຍເອົາໝາກໄມ້ໃສ່ແທນ ແລ້ວກໍເຮັດຕາມອີ່ແມ່ເປັນຄົນເຮັດເລີຍເນາະ. ກໍຈະມີໝາກແຕງ ໝາກກອກ ໝາກຝຣັ່ງ ໝາກໂອ້ຍ ມີອ້ອຍ ນ້ຳຕານ ຂອງຫວານ ຂອງເຄັມເນາະ ເປັນອາຫານ ມີເຫຼົ້າ ມີຢາ ເພື່ອຈະຫ້າງຫາກະກຽມ. ການຫ້າງຫາກະກຽມກໍໃກ້ຈະສຳເລັດແລ້ວ. ຈາກນັ້ນອີ່ແມ່ກໍເລີຍບອກວ່າ ຊີ້ນໄກ່ບໍ່ໄດ້ໃສ່ເດີ ໃຫ້ໄປເອົາຈານມາໃສ່ເອົາ ເພາະວ່າພັກເຮັດກໍຢ້ານຈະບໍ່ຖືກວິທີ ຢ້ານບໍ່ຖືກຮີດຄອງ ກໍເລີຍບອກວ່າຈະອາສາສະໝັກເປັນຕາກ້ອງໃຫ້ຄຸນແມ່ເລີຍ. ພັກເຮັດຕາມຄຸນແມ່ໄປ ແຕ່ວ່າຢ້ານບໍ່ຖືກຮີດຄອງປະເພນີ ກໍເລີຍໃຫ້ອີ່ແມ່ເປັນຄົນເຮັດ ກໍສຳເລັດເປັນທີ່ຮຽບຮ້ອຍ. ພາເຂົ້າກໍຈະປະມານນີ້ເນາະ ມີຂອງດອງຂອງຫວານ ມີອາຫານການກິນ ມີເຫຼົ້າຢາປະແປ້ງ ແລ້ວກໍຫາໝໍພອນທີ່ອີ່ແມ່ເປັນຄົນເຊີນ ອີ່ແມ່ເປັນຄົນຫາມາໃຫ້ພອນ ໃຫ້ກັບແມ່ເຖົ້າ ໃຫ້ກັບພໍ່ທີ່ເສຍຊີວິດໄປແລ້ວ ແລ້ວກໍຮັບພອນ ຮັບໂຊກ ຮັບລາບ. ກໍຂໍໃຫ້ສິ່ງເລວຮ້າຍໃຫ້ໄລ່ໄປໄກ, ຕໍ່ໄປນີ້ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ, ເຂົ້າມາໃນຄອບຄົວ, ຂໍໃຫ້ຢູ່ເຢັນເປັນສຸກຕະຫຼອດໄປ.